ໃຫຍ່ສອງຄັນໄປບໍ່ໄດ້ ລົດມັນຕິດຢູ່ໃນ 10 ປາຍຄັນ ຈະຮອດ 20 ຄັນ. ລົດຕິດ ລົດຕິດ ເຕັມທາງເລີຍ. ເຕັມທາງເລີຍ ລົດນະ ຄວາມຕິດ. ມີແຕ່ລົດຈັກເນາະ ໄປໄດ້ເນາະ. ເຕັມທາງເລີຍ. ໂອ້ ໂອ້ໂລ. ແຕ່ລົດຈັກໄປໄດ້ເນາະ. ອັນຕະລາຍສຸດ. ວ້າຍ ໝົກເນາະ. ວ່າທາງໜ້າຍັງມີລົດອີກອະ? ໂອ້ ຄືຊິບໍ່ໜີເລີຍ. ລຸກທາງບ້ານປຸງມາ ເຜົາເລີຍ ລົດຕາຍ. ເທິງນະມື້ນະເນາະ. ລຸກມາແຕ່ນີ້ບໍ່ມີ. ຄົນລະຕູ້ກໍຍັງເຂົ້າມາ. ໃຫຍ່ມາກ. ໄປບໍ່ໄດ້ແລ້ວ. ໂອ້ ສ້າງໄປແລ້ວ. ພໍນີ້ແລ້ວ. ຂ້າມັນຢາກປີນເຂົ້າໄປ. ໄປຫ້ວຍພຸ້ນ. ຂ້າຢາກປີນເຂົ້າໄປ ບໍ່ກ້າເນາະ ຂ້າຢາກປີນໄລ່ເຂົ້າໄປ ມັນຮອດຫ້ວຍ. ໂອ້ຍ ລົດ ປິດແດງໝູ່. ນີ້ລົດເບົາ ລົດເບົາ. ຄັນນີ້ລົດເບົາ ຄັນ ເບົາ ຟຣີນີ້. ຄັນລົດໜັກນີ້. ມັນຕັ້ງຄັນຫີນນະ. ຕັ້ງຄັນຫີນນະ. ໂອ້ຍ ຍ່າງໄປ ຍ່າງໄປ. ຍ່າງໄປເອົາ ໂອ້ຍ ກໍໄປເຊົ້າໄປ ໄປ ບໍ່ທັນແລ້ວໂຮງຮຽນນະ ຂາດເອົາ 2 ຊົ່ວໂມງ. ໂອ້ ເຮົາໄປກັບອາຈານຖາມ ນ້ອງຍ່າງ ນ້ອງມີເຫດຜົນ ລົດຕິດ. ເຊົ້ານີ້ເຂົາວ່າ ໂອ້ຍ ໂອ້ຍ ລູກເຊົ້າໄປກິນເນາະ ນີ້ແຫຼະ ເຂົາເປັນ 15 ຈັກ ເຈັດ ແລ້ວເຂົາຢູ່ນຳສ່ຽວມາ ບໍ່ ບໍ່ ຈັກວ່າລື ຈັກວ່າລື 22 ຄົນ ເພັດ ເພັດ 15 ຄົນ. ຢູ່ແປ ຢູ່ແປ ຫ້າຄົນແມ່ນ ສາມຄົນ ຢູ່ຫັ້ນຫ້າຄົນ ເພິ່ນຜູ້ແປດຄົນ ແປດຂອງລົດຊູ 13 ນະ ເຂົາກໍ 13 ຄົນຈ້າ ເຂົາກໍຫ້າຄົນ ບໍ່ຮອດລີ ປາຍຄົນລະ ເອົາຢູ່ຄຸນສຸດກວຍໃສ່ເອົາ ເຂົາເຮັດກວຍໄງ ເຂົາບໍ່ຖາມ ຖາມ ແຕ່ເຂົາ ວ່າເຂົາກໍຖາມ ໂອ້ ຢູ່ມໍເກືອບຂາດຕາຍ ເຊືອກໜ້ອຍເດ້ ເຊືອກ ເຊືອກ ອັນນີ້ຄືກິນມັນມາ ດັງນັກ ນັກໄອ້ນຸດ ຄົນລາວນີ້ ຄົນລາວມີຄົນຂຶ້ນມານີ້ ມາຄັນຫຼັງເດ້ ສາຍກາບັກໃຫຍ່. ຕົວນີ້ລອງເບິ່ງ. ໂດຍນີ້ ລຸ່ມນີ້ ລອງເບິ່ງກ່ອນ ອັນນີ້ມັນຂາດ ມັນບໍ່ຂາດ ເຂົາກ່ຽວເລີຍ ເຂົາບໍ່ຂາດ ສະລິງບໍ່ແພງ. ໂອ້ ກ້ອນຫີນບໍ່ເອົາອອກນີ້.